ຮຽນທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຄະນະປະທານທີ່ເຄົາລົບ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ໄດ້ຕາງໜ້າໃຫ້ລັດຖະບານເຂົ້າຮ່ວມຂຶ້ນມາລາຍງານກ່ຽວກັບການຄົ້ນຄວ້າໃຫ້ນະໂຍບາຍພິເສດເພື່ອສົ່ງເສີມ ແລະ ດຶງດູດການລົງທຶນໃນນິຄົມອຸດສາຫະກຳ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ທີ່ມີຄວາມໝາຍສຳຄັນໃນມື້ນີ້. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານປະທານສະພາແຫ່ງຊາດ, ບັນດາທ່ານຮອງປະທານສະພາ, ບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ໃຫ້ຄວາມສຳຄັນຕໍ່ນະໂຍບາຍດັ່ງກ່າວ ແລະ ຈັດເວລາ, ຈັດວາລະສະເພາະໃຫ້ແກ່ລັດຖະບານໃນການມາລາຍງານ ແລະ ພິຈາລະນາໃນກອງປະຊຸມຄັ້ງນີ້. ຂໍຖືໂອກາດນີ້ອີກເທື່ອໜຶ່ງ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງບັນດາທ່ານສະມາຊິກສະພາ ທີ່ໄດ້ປະກອບຄຳຄິດຄຳເຫັນຢ່າງສ້າງສັນຕໍ່ການຄົ້ນຄວ້ານະໂຍບາຍພິເສດດັ່ງກ່າວ ໃນກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນ ໃນວັນທີ 15 ມີນາທີ່ຜ່ານມານີ້. ຂ້າພະເຈົ້າເຫັນວ່າທຸກຄຳຄິດເຫັນສະແດງໃຫ້ເຫັນເຖິງຄວາມຮັບຜິດຊອບ, ຄວາມເປັນຫ່ວງເປັນໃຍ ແລະ ການປະຕິບັດໜ້າທີ່ອັນມີກຽດຂອງສະມາຊິກສະພາແຫ່ງຊາດ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນຢ່າງແທ້ຈິງ. ບັນຫາຕ່າງໆທີ່ໄດ້ຕັ້ງຂຶ້ນນັ້ນ, ຄະນະຮ່າງດຳລັດກໍໄດ້ຊີ້ແຈງ ແລະ ອະທິບາຍໄປແລ້ວ. ພ້ອມດຽວກັນນັ້ນ, ໃນວັນທີ 16 ມີນາທີ່ຜ່ານມານີ້, ລັດຖະບານກໍໄດ້ມາຊີ້ແຈງເພີ່ມເຕີມຕໍ່ກອງປະຊຸມຄະນະປະຈຳສະພາແຫ່ງຊາດ ໃນບັນຫາທີ່ຄະນະກຳມະການເສດຖະກິດ, ເຕັກນິກ ແລະ ສິ່ງແວດລ້ອມ ໄດ້ສັງລວມລາຍງານ ແລະ ຕາມຄຳຖາມເຈາະຈີ້ມຂອງປະທານກອງປະຊຸມ, ເຊິ່ງມີຫົກບັນຫາທີ່ສະມາຊິກສະພາໄດ້ຕັ້ງຂຶ້ນ ເຊັ່ນ: ຄວາມແຕກໂຕນລະຫວ່າງນະໂຍບາຍພິເສດ ແລະ ນະໂຍບາຍທົ່ວໄປ, ກົນໄກການຄຸ້ມຄອງການນຳໃຊ້ເງິນຕາ, ການສະເໜີເຮັດດຳລັດນິຄົມອຸດສາຫະກຳສະເພາະ ຈຶ່ງເຮັດດຳລັດນິຄົມອຸດສາຫະກຳລວມຕາມພາຍຫຼັງ, ການຖືເອົາການສ້າງວຽກເຮັດງານທຳເປັນບຸລິມະສິດໃນການພັດທະນານິຄົມອຸດສາຫະກຳ, ການປະຕິບັດກົນໄກຜ່ານປະຕູດຽວຢູ່ໃນນິຄົມອຸດສາຫະກຳໃຫ້ມີປະສິດທິຜົນ, ການກຳນົດລະອຽດກ່ຽວກັບການນຳໃຊ້ວັດຖຸດິບພາຍໃນເປັນຫຼັກ. ບັນຫາດັ່ງກ່າວນີ້ ຄະນະຮ່າງດຳລັດກໍໄດ້ຊີ້ແຈງເພີ່ມເຕີມຕໍ່ກອງປະຊຸມຄະນະປະຈຳສະພາແຫ່ງຊາດແລ້ວ ແລະ ຂ້າພະເຈົ້າກໍໄດ້ລາຍງານຄວາມເປັນມາ, ຄວາມຈຳເປັນ ແລະ ຂະບວນການຄົ້ນຄວ້າດຳລັດ ການສຶກສານະໂຍບາຍສົ່ງເສີມດຶງດູດການລົງທຶນໃນນິຄົມອຸດສາຫະກຳ ແບບປຽບທຽບກັບບັນດາປະເທດໃນອາຊຽນ ແລະ ໄດ້ມີບົດລາຍງານແຈກຢາຍໃຫ້ແກ່ບັນດາສະມາຊິກສະພາແລ້ວ. ດັ່ງນັ້ນ, ມື້ນີ້ຂ້າພະເຈົ້າຈະຂໍລົງເລິກ ແລະ ອະທິບາຍຊີ້ແຈງເພີ່ມເຕີມບັນຫາທີ່ເປັນໃຈກາງຂອງນະໂຍບາຍພິເສດໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ເຊິ່ງເປັນໂຄງການພັດທະນານິຄົມອຸດສາຫະກຳຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ນາເຕີຍ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ເຊິ່ງນັ້ນແມ່ນນະໂຍບາຍທີ່ພົວພັນເຖິງການຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳດັ່ງກ່າວ. ນະໂຍບາຍຍົກເວັ້ນການເກັບອາກອນກຳໄລ 30 ປີດັ່ງກ່າວ ເປັນນະໂຍບາຍສູງເມື່ອທຽບໃສ່ການໃຫ້ນະໂຍບາຍດັ່ງກ່າວຢູ່ປະເທດຕ່າງໆ ໂດຍສະເພາະຢູ່ໃນປະເທດອາຊຽນ. ແຕ່ເປັນຫຍັງລັດຖະບານຈຶ່ງເຫັນວ່າມີຄວາມຈຳເປັນ? ທັງນີ້ກໍຍ້ອນວ່າ ໜຶ່ງ ປະເທດເຮົາຍັງມີຂໍ້ຈຳກັດຫຼາຍດ້ານ ເມື່ອທຽບໃສ່ບັນດາປະເທດເພື່ອນບ້ານ ເປັນຕົ້ນ ມີທີ່ຕັ້ງພູມສັນຖານຂອງໂຄງການທີ່ບໍ່ເອື້ອອຳນວຍ. ໃນຂະນະດຽວກັນ, ພື້ນຖານໂຄງລ່າງຍັງບໍ່ທັນໄດ້ຮັບການພັດທະນາ. ຜູ້ພັດທະນານິຄົມອຸດສາຫະກຳຈຳເປັນຕ້ອງໃຊ້ງົບປະມານ ແລະ ທຶນຮອນຢ່າງຫຼວງຫຼາຍເພື່ອລົງທຶນ. ສອງ ຕະຫຼາດພາຍໃນຂອງພວກເຮົາຍັງມີຈຳກັດ. ໃນຂະນະດຽວກັນ, ຄວາມສະດວກຂອງການລົງທຶນໃນປະເທດກໍຍັງຢູ່ໃນອັນດັບທີ່ຕ່ຳ. ສາມ ປະເທດເຮົາສືບຕໍ່ປະເຊີນໜ້າກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ແຫຼ່ງທຶນມາກະຕຸ້ນເສດຖະກິດຍັງຈຳກັດ, ແຮງງານໜຸ່ມເຄື່ອນຍ້າຍໄປເຮັດວຽກຢູ່ຕ່າງປະເທດຈຳນວນຫຼວງຫຼາຍ, ອັນເຮັດໃຫ້ການຂາດແຄນແຮງງານຢູ່ພາຍໃນ. ຂະນະດຽວກັນ, ຫຼາຍປີຜ່ານມານີ້ ການລົງທຶນຂອງຕ່າງປະເທດຢູ່ໃນຂົງເຂດອຸດສາຫະກຳປຸງແຕ່ງຂອງພວກເຮົາຍັງມີຈຳກັດ, ສ່ວນໃຫຍ່ແມ່ນສຸມໃສ່ຂະແໜງພະລັງງານ ແລະ ບໍ່ແຮ່ເທົ່ານັ້ນ. ດັ່ງນັ້ນ ການຍົກເວັ້ນການເກັບອາກອນກຳໄລດັ່ງກ່າວນີ້ ຈຶ່ງເປັນເຄື່ອງມືທີ່ສຳຄັນຂອງລັດຖະບານ ເພື່ອດຶງດູດ ແລະ ກະຕຸ້ນການລົງທຶນໃນຂະແໜງອຸດສາຫະກຳປຸງແຕ່ງ, ສ້າງວຽກເຮັດງານທຳ ແລະ ດຶງດູດແຮງງານກັບຄືນປະເທດ, ດັ່ງດຶງເມັດເງິນເຂົ້າໃນປະເທດ ເພື່ອປະກອບສ່ວນສ້າງຄວາມໝັ້ນຄົງ ແລະ ສະຖຽນລະພາບທາງດ້ານການເງິນ ແລະ ເງິນຕາໃຫ້ແກ່ປະເທດເຮົາ. ສີ່, ປະເທດເຮົາຕ້ອງແຂ່ງຂັນກັບບັນດາປະເທດອື່ນໆ ໃນການສົ່ງເສີມ ແລະ ຍາດແຍ່ງການລົງທຶນຕ່າງປະເທດ. ພາຍຫຼັງພະຍາດໂຄວິດ-19 ໄດ້ສິ້ນສຸດລົງ, ການລົງທຶນຂອງປະເທດຕ່າງໆໃນອາຊຽນກໍຟື້ນໂຕ, ແຕ່ການລົງທຶນສ່ວນໃຫຍ່ແມ່ນໄຫຼໄປສູ່ປະເທດທີ່ມີເງື່ອນໄຂພາຍໃນດີກວ່າ ເຊັ່ນ ສິງກະໂປ, ອິນໂດເນເຊຍ, ຫວຽດນາມ, ເຊິ່ງສາມາດຍາດແຍ່ງໄດ້ຫຼາຍກວ່າໝູ່. ໃນຂະນະດຽວກັນ, ປະເທດອື່ນໆ ເປັນຕົ້ນ ມາເລເຊຍ, ໄທ, ຟີລິບປິນ ແລະ ປະເທດອື່ນໆຢູ່ໃນພາກພື້ນ ກໍກຳລັງປັບປຸງນະໂຍບາຍ ແລະ ປັດໄຈພາຍໃນຢ່າງເຂັ້ມແຂງ. ແຕ່ສຳລັບລາວເຮົາ, ການໃຫ້ນະໂຍບາຍຍົກເວັ້ນອາກອນກຳໄລສູງສຸດ 30 ປີ ໃນເຂດນິຄົມອຸດສາຫະກຳອະມະຕະ ຈະແມ່ນນະໂຍບາຍສູງສຸດກວ່າປະເທດອື່ນກໍຈິງ, ແຕ່ນີ້ກໍເປັນເພື່ອທົດແທນຈຸດດ້ອຍທີ່ພວກເຮົາບໍ່ສາມາດແຂ່ງຂັນກັບປະເທດອື່ນ, ໂດຍສະເພາະໃນບັນດາປະເທດອາຊຽນ. ຫ້າ, ປະເທດເຮົາຄວນຈັບກາລະໂອກາດຂອງການເຄື່ອນຍ້າຍການລົງທຶນຕ່າງປະເທດ ໃນສະພາບການປ່ຽນແປງທາງດ້ານພູມສາດການເມືອງ ແລະ ເສດຖະກິດທີ່ກຳລັງນັບມື້ນັບຮຸນແຮງ ແລະ ຄາດຄະເນໄດ້ຍາກ, ເຊິ່ງເຮັດໃຫ້ນັກລົງທຶນຢູ່ຫຼາຍປະເທດໄດ້ເຄື່ອນຍ້າຍ ຫຼື ກຳລັງພິຈາລະນາຈະເຄື່ອນຍ້າຍຖານການຜະລິດຂອງຕົນຈາກປະເທດໜຶ່ງໄປສູ່ພາກພື້ນ ແລະ ຫຼື ປະເທດອື່ນ. ຖ້າເຮົາບໍ່ຍາດແຍ່ງເອົາກາລະໂອກາດດັ່ງກ່າວ, ນັກລົງທຶນກໍຈະໄປລົງທຶນຢູ່ບ່ອນອື່ນ, ເພາະນັກລົງທຶນມີທາງເລືອກຫຼາຍ ແລະ ທຸກປະເທດກໍແມ່ນລ້ວນແລ້ວແຕ່ຢາກດຶງດູດການລົງທຶນ. ຫົກ, ຖ້າມາເບິ່ງບໍລິສັດອະມະຕະ ເປັນບໍລິສັດມະຫາຊົນ ມີຜົນສຳເລັດສູງໃນດ້ານການພັດທະນານິຄົມອຸດສາຫະກຳຢູ່ຫຼາຍປະເທດ, ໂດຍສະເພາະຢູ່ໄທ ແລະ ຫວຽດນາມ. ພ້ອມນີ້ກໍມີຄວາມຕັ້ງໃຈ ແລະ ພະຍາຍາມເຮັດໃຫ້ໂຄງການດັ່ງກ່າວເກີດຂຶ້ນແທ້. ບໍລິສັດໄດ້ເຊັນ MOU ກັບລັດຖະບານໃນປີ 2018 ໄດ້ຮ່ວມກັບບໍລິສັດຊັ້ນນຳຂອງປະເທດຕ່າງໆ ສຶກສາຄວາມເປັນໄປໄດ້ຂອງໂຄງການ, ໄດ້ເຊັນສັນຍາພັດທະນາໂຄງການໃນປີ 2022 ແລະ ມາຮອດປັດຈຸບັນແມ່ນສາມາດຊົດເຊີຍເນື້ອທີ່ດິນທັງໝົດໄດ້ 887 ເຮັກຕາ, ຄິດເປັນເງິນ 400 ກວ່າຕື້ກີບ. ຕາມອັດຕາຊົດເຊີຍທີ່ໄດ້ເປັນເອກະພາບກັບອົງການປົກຄອງແຂວງທີ່ກ່ຽວຂ້ອງ. ດັ່ງນັ້ນ, ລັດຖະບານຈຶ່ງມີຄວາມເຊື່ອໝັ້ນວ່າ ຖ້ານະໂຍບາຍດັ່ງກ່າວໄດ້ຮັບການພິຈາລະນາ ແລະ ມີນັກລົງທຶນທີ່ມີຄຸນນະພາບແລ້ວ, ໂຄງການພັດທະນານິຄົມອຸດສາຫະກຳອະມະຕະກໍອາດຈະເກີດຂຶ້ນ ແລະ ຈະສ້າງຄວາມປ່ຽນແປງໃໝ່. ພ້ອມດຽວກັນນີ້, ອຳນາດການປົກຄອງຂອງແຂວງທີ່ກ່ຽວຂ້ອງ ຄືແຂວງອຸດົມໄຊ ບ່ອນທີ່ໂຄງການຈະຕັ້ງຢູ່ ກໍໄດ້ໃຫ້ການສະໜັບສະໜູນ ແລະ ມີຄວາມຫວັງຢ່າງສູງວ່າ ໂຄງການດັ່ງກ່າວຈະໄດ້ຮັບການຈັດຕັ້ງປະຕິບັດ ແລະ ປາກົດຜົນເປັນຈິງ. ທ່ານປະທານທີ່ນັບຖື, ບັນດາທ່ານສະມາຊິກສະພາທີ່ນັບຖື, ຄຽງຄູ່ກັບນະໂຍບາຍຍົກເວັ້ນອາກອນກຳໄລ 30 ປີ ແລະ ນະໂຍບາຍສົ່ງເສີມພິເສດອື່ນໆທີ່ສະເໜີມານັ້ນ, ລັດຖະບານຍັງໄດ້ກຳນົດເງື່ອນໄຂສະເພາະສຳລັບຜູ້ພັດທະນາ ແລະ ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ທີ່ຈະໄດ້ຮັບນະໂຍບາຍພິເສດຈາກລັດຖະບານ ສປປ ລາວ ດັ່ງນີ້. ໜຶ່ງ, ການລົງທຶນຕ້ອງແມ່ນລົງທຶນໃນເຂດທີ່ໄດ້ເຊັນສັນຍາກັບລັດຖະບານ, ຄືລົງທຶນຢູ່ເຂດເມືອງໝໍ້ ແຂວງອຸດົມໄຊ ແລະ ເຂດນາເຕີຍ ແຂວງຫຼວງນ້ຳທາ. ສອງ, ການລົງທຶນຕ້ອງສຸມໃສ່ສີ່ເຂດ, ສີ່ກິດຈະກຳພິເສດທີ່ລັດຖະບານກຳນົດໃຫ້ ຄື: ໜຶ່ງ, ອຸດສາຫະກຳປຸງແຕ່ງກະສິກຳທີ່ນຳໃຊ້ວັດຖຸດິບຈາກພາຍໃນເປັນຫຼັກເພື່ອສົ່ງອອກ. ສອງ, ອຸດສາຫະກຳຜະລິດແຜງພະລັງງານແສງຕາເວັນ ແລະ ພະລັງງານທົດແທນ. ສາມ, ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່. ສີ່, ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂທຣນິກ. ສາມ, ການລົງທຶນຕ້ອງຢູ່ໃນໄລຍະ 7 ປີ, ໝາຍຄວາມວ່າຖ້າໃຜມາລົງທຶນໃນເຂດນັ້ນ ພາຍຫຼັງ 7 ປີ ພາຍຫຼັງທີ່ດຳລັດດັ່ງກ່າວໄດ້ຮັບຮອງເອົາ ຈະບໍ່ໄດ້ຮັບນະໂຍບາຍດັ່ງກ່າວນີ້. ສີ່, ຜູ້ພັດທະນາ ຕ້ອງປະຕິບັດພັນທະ 14 ຂໍ້ ຕາມທີ່ໄດ້ກຳນົດໄວ້ໃນມາດຕາ 18 ຂອງດຳລັດສະບັບລວມ ແລະ ຍັງຕ້ອງປະຕິບັດພັນທະເພີ່ມເຕີມຈຳນວນ 10 ຂໍ້ ທີ່ໄດ້ກຳນົດໄວ້ໃນມາດຕາ 14 ຂອງດຳລັດນິຄົມອຸດສາຫະກຳອະມະຕະ. ສຳລັບຜູ້ລົງທຶນ ນອກຈາກຕ້ອງປະຕິບັດ 11 ພັນທະຕາມທີ່ໄດ້ກຳນົດໄວ້ໃນມາດຕາ 26 ຂອງດຳລັດສະບັບລວມແລ້ວ, ຍັງຈະຕ້ອງໄດ້ປະຕິບັດພັນທະເພີ່ມເຕີມຈຳນວນເຈັດຂໍ້ ຕາມທີ່ໄດ້ກຳນົດໄວ້ໃນມາດຕາ 18 ຂອງດຳລັດນິຄົມອຸດສາຫະກຳອະມະຕະຕື່ມອີກ. ຫ້າ, ນະໂຍບາຍຍົກເວັ້ນອາກອນກຳໄລ 30 ປີ ແມ່ນໃຫ້ສະເພາະຜູ້ລົງທຶນ, ຜູ້ມາລົງທຶນຢູ່ໃນນິຄົມອຸດສາຫະກຳນະ, ໝາຍຄວາມວ່າຜູ້ມາສ້າງໂຮງຈັກໂຮງງານ, ໂຮງງານປຸງແຕ່ງ. ສ່ວນຜູ້ພັດທະນາ ໂດຍສະເພາະແມ່ນບໍລິສັດອະມະຕະ ຈະໄດ້ຮັບນະໂຍບາຍສົ່ງເສີມຕາມກົດໝາຍວ່າດ້ວຍການສົ່ງເສີມການລົງທຶນກຳນົດ ແລະ ຕ້ອງດຶງດູດ ແລະ ລະດົມທຶນເຂົ້າມາໃນເຂດອຸດສາຫະກຳຫັ້ນ, ເຊິ່ງພວກເຮົາຄາດຄະເນວ່າປະມານ 4.5 ເຖິງ 5 ຕື້ໂດລາສະຫະລັດ ໃນໄລຍະເວລາ 5 ເຖິງ 7 ປີ. ຫົກ, ໂຄງການດັ່ງກ່າວຈະຕ້ອງໄດ້ມີການສະຫຼຸບລາຍງານ ແລະ ຖືກປະເມີນການພັດທະນາໂຄງການ ແລະ ປະຕິບັດພັນທະຂອງຜູ້ພັດທະນາ ແລະ ຜູ້ລົງທຶນໃນທຸກໆປີ ໃນໄລຍະ 7 ປີ ໂດຍຄະນະປະກອບດ້ວຍຜູ້ຕາງໜ້າຈາກສະພາແຫ່ງຊາດ, ສະພາປະຊາຊົນແຂວງ, ກະຊວງ, ຂະແໜງການທີ່ກ່ຽວຂ້ອງຢູ່ສູນກາງ ແລະ ພະແນກການຕ່າງໆຂອງແຂວງ ເພື່ອຮັບປະກັນໂຄງການໄດ້ຮັບການພັດທະນາໂດຍສອດຄ່ອງກັບກົດໝາຍ ແລະ ດຳລັດວ່າດ້ວຍນິຄົມອຸດສາຫະກຳທີ່ໄດ້ກຳນົດໄວ້. ຫຼັງຈາກນັ້ນ, ລັດຖະບານ ແລະ ສະພາສາມາດພິຈາລະນາວ່າຈະມີການເຈລະຈາ ຫຼື ປັບປຸງຄືນຕື່ມອີກແນວໃດ. ທ່ານປະທານທີ່ເຄົາລົບນັບຖື, ບັນດາທ່ານສະມາຊິກສະພາທີ່ນັບຖື, ນະໂຍບາຍຂອງລັດຖະບານທີ່ສະເໜີມານີ້ ໄດ້ຜ່ານຂະບວນການ ແລະ ຂັ້ນຕອນທີ່ກຳນົດໃນກົດໝາຍວ່າດ້ວຍການຊ້ຳ, ຜ່ານກອງປະຊຸມສຳມະນາເປີດກວ້າງຫຼາຍຄັ້ງ, ໄດ້ຜ່ານກອງປະຊຸມຄະນະປະຈຳສະພາສາມຄັ້ງ, ໄດ້ຜ່ານກອງປະຊຸມກົມການເມືອງສູນກາງພັກ ແລະ ໄດ້ຜ່ານກອງປະຊຸມຍົກສູງຄຸນນະພາບເນື້ອໃນໃຫ້ແກ່ກອງປະຊຸມວິສາມັນເທື່ອທີສອງຂອງສະພາແຫ່ງຊາດຊຸດທີເກົ້ານີ້. ພວກເຮົາສາມາດເວົ້າໄດ້ວ່າ ຂະບວນການຄົ້ນຄວ້າ ແລະ ການປະກອບຄຳເຫັນ ແລະ ການປັບປຸງນິຕິກຳນີ້ ແມ່ນມີລັກສະນະເປີດກວ້າງ, ໂປ່ງໃສ, ເລິກເຊິ່ງ ແລະ ຖືກຕາມຂັ້ນຕອນ. ກົມການເມືອງສູນກາງພັກຈຶ່ງໄດ້ມີທິດຊີ້ນຳໃຫ້ນຳເອົານະໂຍບາຍພິເສດດັ່ງກ່າວມາທາບທາມ, ອະທິບາຍ, ຊີ້ແຈງ ເພື່ອໃຫ້ສະມາຊິກສະພາມີຄຳເຫັນກ່ອນສະພາແຫ່ງຊາດຈະພິຈາລະນາ ແລະ ຮັບຮອງເອົາ. ດັ່ງນັ້ນ, ໃນນາມລັດຖະບານ, ຂ້າພະເຈົ້າຈຶ່ງສະເໜີມາຍັງບັນດາທ່ານສະມາຊິກສະພາ ໃຫ້ການພິຈາລະນາ ແລະ ໃຫ້ການສະໜັບສະໜູນຕໍ່ນະໂຍບາຍດັ່ງກ່າວນີ້ ເພື່ອໃຫ້ລັດຖະບານສາມາດນຳໃຊ້ເປັນເຄື່ອງມືໃນການສົ່ງເສີມ ແລະ ດຶງດູດການລົງທຶນໃນນິຄົມອຸດສາຫະກຳອະມະຕະ, ທັງຈະເປັນການປະກອບສ່ວນເຂົ້າໃນການສົ່ງອອກ, ການສ້າງວຽກເຮັດງານທຳ, ດຶງດູດແຮງງານກັບຄືນປະເທດ, ແນໃສ່ຍູ້ແຮງການຫັນເປັນອຸດສາຫະກຳ, ການຜະລິດອຸດສາຫະກຳປຸງແຕ່ງ, ຫັນປ່ຽນໂຄງປະກອບເສດຖະກິດຈາກຂາຍວັດຖຸດິບ, ຂາຍຊັບພະຍາກອນທຳມະຊາດ ໄປສູ່ການສ້າງພື້ນຖານການຜະລິດຢ່າງແຂງແຮງໃນປະເທດເຮົາ. ພ້ອມດຽວກັນນີ້, ພາຍຫຼັງນະໂຍບາຍສົ່ງເສີມການພັດທະນານິຄົມອຸດສາຫະກຳດັ່ງກ່າວໄດ້ຖືກຮັບຮອງເອົາແລ້ວ, ກໍສະເໜີໃຫ້ສະມາຊິກສະພາຮ່ວມກັບລັດຖະບານ ຕິດຕາມ, ຊຸກຍູ້ ແລະ ປະເມີນການຈັດຕັ້ງປະຕິບັດຕົວຈິງ ເພື່ອຖອດຖອນບົດຮຽນ ແລະ ມີຄຳເຫັນໃຫ້ລັດຖະບານນຳໄປປັບປຸງນະໂຍບາຍ ແລະ ນິຕິກຳທີ່ກ່ຽວຂ້ອງ ແນໃສ່ຮັບປະກັນໃຫ້ການພັດທະນາອຸດສາຫະກຳ ແລະ ກິດຈະກຳກ່ຽວຂ້ອງແທດເໝາະກັບສະພາບຄວາມເປັນຈິງຂອງປະເທດເຮົາ, ສອດຄ່ອງກັບກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ວາງອອກ, ຊຸກຍູ້ການພັດທະນາເສດຖະກິດສັງຄົມຢ່າງແຂງແຮງຕາມທິດສີຂຽວຍືນຍົງ, ທັງຮັບປະກັນຜົນປະໂຫຍດສູງສຸດຂອງປະເທດຊາດ ແລະ ຂອງປະຊາຊົນ. ອັນນີ້ແມ່ນການສະເໜີໂດຍຫຍໍ້ກ່ຽວກັບນະໂຍບາຍພິເສດທີ່ລັດຖະບານໄດ້ສະເໜີຕໍ່ສະພາແຫ່ງຊາດ ເພື່ອພິຈາລະນາປະກອບຄຳຄິດຄຳເຫັນ ແລະກະໃຫ້ການສະໜັບສະໜູນ ດັ່ງທີ່ຂ້າພະເຈົ້າເວົ້າຫັ້ນແຫຼະ. ນະໂຍບາຍດັ່ງກ່າວນີ້ຈະເປັນຍຸດໂທບາຍ ກໍຄືເຄື່ອງມືທີ່ສຳຄັນ ເພື່ອໃຫ້ລັດຖະບານໄດ້ໄປດຶງດູດ ຈະຍາດແຍ່ງການລົງທຶນຈາກຕ່າງປະເທດ ແນໃສ່ເພື່ອເຮັດແນວໃດໃຫ້ລັດຖະບານສາມາດມີແຫຼ່ງທຶນເພື່ອມາແກ້ໄຂບັນຫາເສດຖະກິດ ແລະ ການເງິນທີ່ພວກເຮົາກຳລັງປະເຊີນໃນປັດຈຸບັນນີ້. ສະນັ້ນ ຂ້າພະເຈົ້າຫວັງຢ່າງຍິ່ງວ່າ ບັນດາທ່ານສະມາຊິກສະພາແຫ່ງຊາດຈະຄົ້ນຄວ້າ ແລະ ກະພິຈາລະນາບັນຫານີ້ຢ່າງເອົາໃຈໃສ່ ແລະ ສະໜັບສະໜູນນະໂຍບາຍພິເສດດັ່ງກ່າວຂອງລັດຖະບານ. ພ້ອມດຽວກັນນີ້ ຂ້າພະເຈົ້າພ້ອມດ້ວຍຄະນະຮັບຜິດຊອບການຮ່າງດຳລັດດັ່ງກ່າວນີ້ ກໍພ້ອມທີ່ຈະໃຫ້ຄຳອະທິບາຍຊີ້ແຈງເພີ່ມເຕີມ ຖ້າວ່າບັນດາທ່ານສະມາຊິກສະພາມີອັນໃດຍັງເຫັນວ່າບໍ່ຈະແຈ້ງ ແລະ ຢາກຖາມ ຕັ້ງຄຳຖາມຕໍ່ຄະນະພວກເຮົາ, ພວກເຮົາກໍພ້ອມທີ່ຈະໃຫ້ການຊີ້ແຈງ ແລະ ອະທິບາຍເພີ່ມເຕີມ. ສະນັ້ນ ຂ້າພະເຈົ້າອີກເທື່ອໜຶ່ງສະແດງຄວາມຂອບໃຈຕໍ່ທ່ານປະທານສະພາແຫ່ງຊາດ, ບັນດາທ່ານຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ໃຫ້ໂອກາດແກ່ລັດຖະບານມາສະເໜີນະໂຍບາຍພິເສດ ເພື່ອດຶງດູດການລົງທຶນເຂົ້າໃນນິຄົມອຸດສາຫະກຳ ທີ່ລັດຖະບານມີນະໂຍບາຍທີ່ວາງອອກ. ສະນັ້ນ ຂ້າພະເຈົ້າອີກເທື່ອໜຶ່ງສະແດງຄວາມຂອບໃຈທ່ານປະທານ ແລະ ກອງປະຊຸມ. ຂອບໃຈ. ຂອບໃຈຕໍ່ທ່ານຮອງນາຍົກທີ່ໄດ້ລາຍງານສະເໜີບົດກ່ຽວກັບຄວາມຈຳເປັນ, ເຫດຜົນ ເປັນຫຍັງຈຶ່ງມີນະໂຍບາຍພິເສດ ພິເສດຕໍ່ການພັດທະນາແບບນີ້. ບັນຫານີ້ພວກເຮົາໄດ້ເວົ້າກັນ ໄດ້ຟັງໄດ້ຍິນໄດ້ສົມຄວນແລ້ວເນາະ. ຂໍຂອບໃຈຫຼາຍໆຕໍ່ທ່ານ ຕໍ່ຄຳຄິດຂອງທ່ານຮອງນາຍົກ. ຕໍ່ໄປນີ້ ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ຮັກແພງ, ຕໍ່ໄປກອງປະຊຸມເຮົາຈະຮັບຟັງການບົດປະກອບຄວາມເຫັນ ຜູ້ຕາງໜ້າຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງທ່ານຮອງນາຍົກລັດຖະມົນຕີ ກ່ຽວກັບນະໂຍບາຍພິເສດສະເພາະໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ. ສະນັ້ນ ຕໍ່ໄປຂ້າພະເຈົ້າຂໍເຊີນທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນປະກອບເຫັນຕໍ່ບົດລາຍງານດັ່ງກ່າວ, ໃຊ້ເວລາ 20 ນາທີ. ຂໍເຊີນ. ຂໍຮຽນທ່ານປະທານ ແລະ ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານຮອງນາຍົກລັດຖະມົນຕີ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີທີ່ນັບຖື. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ຂໍຮຽນທ່ານຍິງ ແລະ ທ່ານຊາຍທີ່ນັບຖືຮັກແພງ. ໂດຍໄດ້ຮັບການມອບໝາຍຈາກທ່ານປະທານກອງປະຊຸມ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂຶ້ນມີຄວາມເຫັນຕໍ່ບົດລາຍງານກ່ຽວກັບການຄົ້ນຄວ້ານະໂຍບາຍສົ່ງເສີມພິເສດພັດທະນານິຄົມອຸດສາຫະກຳອະມະຕະ ທີ່ສະເໜີໂດຍທ່ານຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ. ກ່ອນອື່ນໝົດ, ຂໍສະແດງຄວາມຊົມເຊີຍລັດຖະບານທີ່ໄດ້ເອົາໃຈໃສ່ ແລະ ມີຄວາມພະຍາຍາມສູງໃນການຄົ້ນຄວ້ານະໂຍບາຍສົ່ງເສີມພິເສດພັດທະນານິຄົມອຸດສາຫະກຳໂດຍລວມ, ໂດຍສະເພາະແມ່ນນິຄົມອຸດສາຫະກຳອະມະຕະ ເພື່ອດຶງດູດການລົງທຶນຈາກຕ່າງປະເທດ ເຂົ້າມາພັດທະນາໃນຂະແໜງການອຸດສາຫະກຳ ໃຫ້ຂະຫຍາຍຕົວເພີ່ມຂຶ້ນ, ປະກອບສ່ວນເຂົ້າໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ກໍຄືການພັດທະນາເສດຖະກິດສັງຄົມຂອງຊາດໃຫ້ມີຄວາມເຂັ້ມແຂງໄປຕາມທິດສ້າງເສດຖະກິດເອກະລາດເຈົ້າຕົນເອງ, ທັງເປັນກາລະໂອກາດສ້າງພື້ນຖານໃຫ້ແກ່ການຫັນເປັນອຸດສາຫະກຳ ແລະ ທັນສະໄໝໃນໄລຍະໃໝ່. ໃນໄລຍະຜ່ານມາ, ຄະນະປະຈຳສະພາແຫ່ງຊາດກໍໄດ້ມີການຄົ້ນຄວ້າການສະເໜີຂອງລັດຖະບານ ກ່ຽວກັບບັນຫາດັ່ງກ່າວຕາມສິດ ແລະ ພາລະບົດບາດຂອງຕົນ ທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາແຫ່ງຊາດ, ຊຶ່ງໂດຍພື້ນຖານແລ້ວ ຄະນະປະຈຳສະພາແຫ່ງຊາດແມ່ນເຫັນດີດ້ານຫຼັກການຕໍ່ກັບການກຳນົດນະໂຍບາຍສົ່ງເສີມພິເສດໂດຍລວມ ແລະ ໂດຍສະເພາະແມ່ນ ການຂໍຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ຜູ້ລົງທຶນທີ່ເຂົ້າມາລົງທຶນພາຍໃນ 7 ປີ ພາຍຫຼັງທີ່ດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະມີຜົນສັກສິດ ແລະ ລົງທຶນໃນຂະແໜງການສົ່ງເສີມພິເສດໃນສີ່ກຸ່ມກິດຈະການ ດັ່ງທີ່ທ່ານຮອງນາຍົກລັດຖະມົນຕີໄດ້ສະເໜີມານັ້ນ. ແຕ່ເຖິງຢ່າງໃດກໍດີ, ເພື່ອຮັບປະກັນຄວາມເປັນເອກະພາບ ແລະ ເສີມຂະຫຍາຍບົດບາດຄວາມຮັບຜິດຊອບຂອງບັນດາທ່ານສະມາຊິກສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດ ຈຶ່ງໄດ້ສະເໜີນຳບັນຫາດັ່ງກ່າວເຂົ້າພິຈາລະນາໃນກອງປະຊຸມວິສາມັນຄັ້ງນີ້. ຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອຮັບປະກັນໃຫ້ແກ່ການຊຸກຍູ້ ແລະ ສົ່ງເສີມດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ, ໂດຍມີນິຕິກຳເປັນບ່ອນອີງໃນການຈັດຕັ້ງປະຕິບັດນະໂຍບາຍ ແນໃສ່ການພັດທະນານິຄົມອຸດສາຫະກຳອະມະຕະ ໃຫ້ມີຄວາມເຂັ້ມແຂງ ແລະ ຂະຫຍາຍຕົວ, ພ້ອມທັງຮັບປະກັນການຄຸ້ມຄອງການຈັດເກັບລາຍຮັບເຂົ້າງົບປະມານແຫ່ງລັດ, ມອບໃຫ້ລັດຖະບານເອົາໃຈໃສ່ບາງບັນຫາດັ່ງນີ້: ມີກົນໄກຄຸ້ມຄອງການຈັດເກັບລາຍຮັບຈາກການພັດທະນານິຄົມອຸດສາຫະກຳອະມະຕະໃຫ້ຄົບຖ້ວນຖືກຕ້ອງ, ຮັບປະກັນຄວາມໂປ່ງໃສ ແລະ ສອດຄ່ອງກັບນິຕິກຳທີ່ກ່ຽວຂ້ອງ. ໃຫ້ຜູ້ລົງທຶນເຂົ້າໃນນິຄົມອຸດສາຫະກຳອະມະຕະ ນຳທຶນເຂົ້າມາລົງທຶນໃຫ້ບັນລຸຕາມຕົວເລກຄາດໝາຍໃນການດຶງດູດການລົງທຶນໃຫ້ໄດ້ຕາມຈຳນວນທີ່ຜູ້ພັດທະນາເນາະ ກໍຄືຜູ້ລົງທຶນທີ່ເພິ່ນຈະໄດ້ໃຫ້ຄຳໝັ້ນສັນຍາຕໍ່ລັດຖະບານໃນໄລຍະ 7 ປີ. ໃຫ້ຜູ້ລົງທຶນມີການປະກອບສ່ວນໃນການພັດທະນາຂະແໜງອຸດສາຫະກຳ ເປັນຕົ້ນ ອຸດສາຫະກຳປຸງແຕ່ງຢູ່ພາຍໃນ ໂດຍການສ້າງສູນຄົ້ນຄວ້າຖ່າຍທອດຄວາມຮູ້ເຕັກໂນໂລຊີ ແລະ ນະວັດຕະກຳໃໝ່. ພ້ອມກັນນັ້ນ ກໍໃຫ້ມີແຜນການຜະລິດຊິ້ນສ່ວນຢູ່ພາຍໃນປະເທດເຮົາ ເພື່ອທົດແທນການນຳເຂົ້າເທື່ອລະກ້າວ, ເພື່ອຜະລິດສິນຄ້າຢູ່ນິຄົມອຸດສາຫະກຳ ໃຫ້ເປັນຜະລິດຕະພັນທີ່ຜະລິດຢູ່ ສປປ ລາວເນາະ, ອັນນີ້ຂໍໂທດເນາະ ຄວາມຕ່າງປະເທດຫັ້ນນະ Made in Laos ເນາະ ແທ້ໆ ທີ່ມີມາດຕະຖານທຽບເທົ່າລະດັບສາກົນ. ໃຫ້ຜູ້ພັດທະນາຈັດຕັ້ງປະຕິບັດການຍົກຍ້າຍຈັດສັນຊົດເຊີຍໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກການພັດທະນາໂຄງການ, ປະກອບສ່ວນໃນການພັດທະນາຊຸມຊົນ ແລະ ທ້ອງຖິ່ນທີ່ນິຄົມອຸດສາຫະກຳຕັ້ງຢູ່, ລວມທັງໃຫ້ບຸລິມະສິດ ແລະ ນຳໃຊ້ແຮງງານພາຍໃນ, ຍົກລະດັບ ແລະ ພັດທະນາສີມືແຮງງານໃຫ້ປະຊາຊົນຢູ່ເຂດອ້ອມຂ້າງນີ້ເນາະ ໃນການນຳໃຊ້ເຕັກໂນໂລຊີໃຫ້ແກ່ແຮງງານດັ່ງກ່າວ. ມີກົນໄກການບໍລິການປະຕູດຽວ, ຮັບປະກັນໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ກວດສອບໄດ້. ມີການປະສານງານໃນການຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ, ຂະແໜງການສູນກາງ ແລະ ທ້ອງຖິ່ນດ້ວຍກັນ ຕາມທິດສາມສ້າງເນາະ, ໃຫ້ມີຄວາມໂລ່ງລຽນ, ມີປະສິດທິພາບ ແລະ ມີປະສິດທິຜົນ, ພ້ອມທັງມີການຕິດຕາມ, ກວດກາ ແລະ ປະເມີນຜົນການເຄື່ອນໄຫວລົງທຶນຂອງຜູ້ພັດທະນາ ກໍຄືຜູ້ລົງທຶນ ໃນນິຄົມອຸດສາຫະກຳດັ່ງກ່າວໃນທຸກໆປີ ແລ້ວສະຫຼຸບລາຍງານຜົນການປະເມີນດັ່ງກ່າວຕໍ່ຄະນະປະຈຳສະພາແຫ່ງຊາດເພື່ອພິຈາລະນາ. ໃຫ້ຜູ້ພັດທະນາ ແລະ ຜູ້ລົງທຶນ ໃຫ້ການຮ່ວມມື ແລະ ປະກອບສ່ວນກັບອົງການປົກຄອງທ້ອງຖິ່ນ ເຂົ້າໃນວຽກງານຮັກສາຄວາມສະຫງົບ, ປອດໄພ ແລະ ຄວາມເປັນລະບຽບຮຽບຮ້ອຍ ພາຍໃນນິຄົມອຸດສາຫະກຳ ແລະ ເຂດອ້ອມແອ້ມໃຫ້ເຂັ້ມງວດ. ທັງໝົດນັ້ນແມ່ນບາງຄວາມເຫັນ ແລະ ຂໍ້ສະເໜີຂອງຄະນະປະຈຳສະພາແຫ່ງຊາດຕໍ່ລັດຖະບານ ກ່ຽວກັບການສະເໜີນະໂຍບາຍສົ່ງເສີມພິເສດພັດທະນານິຄົມອຸດສາຫະກຳໂດຍລວມ, ໂດຍສະເພາະແມ່ນການພັດທະນານິຄົມອຸດສາຫະກຳອະມະຕະ ເພື່ອໃຫ້ກອງປະຊຸມຂອງພວກເຮົາໄດ້ມີການພິຈາລະນາ ແລະ ມີຄວາມເຫັນ. ສຸດທ້າຍນີ້, ເນື່ອງໃນໂອກາດວັນສ້າງຕັ້ງພັກຄົບຮອບ 70 ປີທີ່ຈະມາເຖິງນີ້, ຂໍອວຍພອນໃຫ້ທ່ານປະທານ, ຄະນະປະທານກອງປະຊຸມ, ທ່ານຮອງນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານ, ບັນດາທ່ານແຂກຜູ້ມີກຽດທຸກທ່ານ, ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງມີສຸຂະພາບແຂງແຮງ, ພະລານາໄມສົມບູນ, ໄດ້ຮັບຜົນສຳເລັດໃນໜ້າທີ່ວຽກງານອັນມີກຽດທີ່ພັກ, ລັດ, ປະຊາຊົນມອບໝາຍໃຫ້ ແລະ ຂໍອວຍພອນໃຫ້ກອງປະຊຸມຂອງພວກເຮົາຈົ່ງປະສົບຜົນສຳເລັດຕາມລະດັບຄາດໝາຍ. ຂໍຂອບໃຈ. ຂໍຂອບໃຈຕໍ່ທ່ານຮອງປະທານສະພາແຫ່ງຊາດ. ຕໍ່ໄປນີ້ ຂ້າພະເຈົ້າຂໍມີບາງຄຳເຈາະຈີ້ມ ເພື່ອໃຫ້ບັນດາທ່ານເປັນບ່ອນອີງໃນການປະກອບຄວາມຄິດຄວາມເຫັນ. ຜ່ານໄປນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍຟັງການລາຍງານຂອງທ່ານຮອງນາຍົກລັດຖະມົນຕີ, ຊຶ່ງໄດ້ຍົກໃຫ້ເຫັນເຫດຜົນຄວາມຈຳເປັນໃນການຄົ້ນຄວ້ານະໂຍບາຍສົ່ງເສີມພິເສດ